ບາຍດີນະ, ຄລິບນີ້ມັນຈະມາຕອບຄຳຖາມຂອງ FC ທ່ານໜຶ່ງ, ເພິ່ນຖາມມາວ່າໃຫ້ສົມທຽບລະຫວ່າງ Revo ຈັກ 2.4 4 Wheel ກັບ Isuzu D-Max 1.9 cc 4 Wheel ເນາະ ວ່າມັນມີຈຸດດີຈຸດແຂງຕ່າງກັນແນວໃດ. ທຳອິດເຮົາມາເບິ່ງຈຸດດີຂອງ Revo 2.4 ກ່ອນເນາະ. ອັນທີໜຶ່ງກໍຄືແຮງບິດສູງເນາະ, ເໝາະກັບວຽກງານລາກຈູງບັນທຸກໜັກ. ສອງກໍຄືເຄື່ອງຈັກນີ້ທົນອືດ ເໝາະກັບຫຼາກຫຼາຍນ້ຳມັນເນາະ, ນ້ຳມັນເປື້ອນ ຖືວ່າບໍ່ມີບັນຫາຫຼາຍເນາະ. ຈຸດທີສາມກໍຄືມີສູນບໍລິການ ແລະ ອາໄຫຼ່ນີ້ຫຼາກຫຼາຍເນາະ, ເຮົາສາມາດຊອກຊື້ໄດ້ທຸກ. ຈຸດທີສີ່ແມ່ນເໝາະກັບຖະໜົນຫົນທາງ, ພື້ນທີ່ຫ່າງໄກສອກຫຼີກ, ທາງເປື້ອນທາງຕົມ. ຂໍ້ເສຍຂອງລົດ Revo 2.4 ຖ້າທຽບກັບ D-Max 1.9 ເນາະ, ເນື່ອງຈາກວ່າຈັກໃຫຍ່ກວ່ານີ້ຈະເຮັດແນ່ນອນວ່າເປືອງນ້ຳມັນກວ່າ. ສອງກໍຄືລາຄາລົດນີ້ສູງກວ່າ. ຕໍ່ໄປເຮົາມາຟັງເບິ່ງຂໍ້ດີຂອງ Isuzu D-Max ລຸ້ນຈັກ 1.9 ເນາະ. ອັນດັບໜຶ່ງກໍຄືປະຢັດນ້ຳມັນຫຼາຍ. ອັດຕາກິນນ້ຳມັນນີ້ແມ່ນສະເລ່ຍ 18 ຫາ 20 ກິໂລແມັດຕໍ່ລິດ ສຳລັບແລ່ນທາງພຽງ. ຈຸດທີສອງກໍຄືເປັນຈັກລຸ້ນໃໝ່ເນາະ RZCE ເວລາເຮົາເລັ່ງນີ້ຈະຕອບສະໜອງໄວ. ຈຸດທີສາມກໍຄືເໝາະກັບຄົນຂັບໃນເມືອງ ຫຼືວ່າໃຊ້ເປັນລົດສ່ວນຕົວ. ຈຸດທີສີ່ກໍຄືຊ່ວງລ່າງນີ້ນຸ້ມກວ່າລຸ້ນເກົ່າເນາະ ແລ້ວກໍແລ່ນນີ້ເກາະຖະໜົນໄດ້ດີ. ຕໍ່ໄປເຮົາມາຟັງເບິ່ງຂໍ້ເສຍຂອງ D-Max ຈັກລຸ້ນ 1.9 ເນາະ. ເນື່ອງຈາກວ່າຈັກນ້ອຍກວ່າ Revo ເນາະ, ສະນັ້ນ ເວລາເຮົາບັນທຸກໜັກນີ້ມັນຈະອືດກວ່າ. ຈຸດທີສອງກໍຄື ຖ້າວ່າເຮົາໃຊ້ບັນທຸກໜັກນະ ຈະຮູ້ສຶກວ່າແຮງຕົກກວ່າລຸ້ນຈັກ 3.0. ຈຸດທີສາມ ເນື່ອງຈາກວ່າເຄື່ອງຈັກນ້ອຍເນາະ ຕ້ອງເລັ່ງຮອບຈັກສູງ, ສະນັ້ນຖ້າເຮົາໃຊ້ງານໜັກໄລຍະຍາວນີ້ຈະເຮັດໃຫ້ຈັກນີ້ລົ້ມໄວ. ສະຫຼຸບ ຖ້າເຮົາໃຊ້ງານທົ່ວໄປໃນຕົວເມືອງ ເນັ້ນປະຢັດນ້ຳມັນ ແມ່ນ Isuzu D-Max. ຖ້າວ່າເຮົາເນັ້ນບັນທຸກໜັກ ທາງເປື້ອນ ທາງຕົມ ທາງໄກ ທາງຊັນ ແມ່ນແນະນຳ Revo. ເນັ້ນຄວາມທົນ ສ້ອມແປງງ່າຍ ອາໄຫຼ່ຫາງ່າຍ ແມ່ນແນະນຳເປັນ Revo. ເນັ້ນຂັບຂີ່ສະບາຍ ເຄື່ອງເບົາ ແມ່ນແນະນຳເປັນ D-Max.